ສະບາຍດີເນາະທຸກຄົນເນາະ, ພົບກັບ DK ນຳໜ້ອຍໜຶ່ງເນາະ. ມື້ນີ້ກະເປັນອີກມື້ໜຶ່ງແລ້ວທີ່ວ່ານຳຊິມາແບ່ງປັນເນາະ ຄວາມຮູ້ກ່ຽວກັບເທັກນິກການເທຣດເນາະ. ສຳລັບມື້ນີ້ເນາະ ຫຼາຍຄົນທີ່ວ່າຍັງບໍ່ໄດ້ເວັ້ນກັນເຂົ້າມາວ່າຂໍເທັກນິກວອລຸ່ມແດ່ເນາະ, ຖືວ່ານຳເທຣດໄປ EP ທີ່ແລ້ວ ຖືວ່າມີຄວາມໜ້າສົນໃຈຫຼາຍເນາະທຸກຄົນເນາະ. ມື້ນີ້ນຳຊິມາແບ່ງປັນເນາະທຸກຄົນເນາະ ໃຫ້ກັບ FC ທຸກໆຄົນເນາະທຸກຄົນເນາະ. ມື້ນີ້ເຮົາຊິມາເບິ່ງກັນເນາະທຸກຄົນເນາະ ວ່າຊິມີກຳໄລບໍ່ ຫຼືວ່າຊິຂາດທຶນເນາະທຸກຄົນເນາະ. ດຽວເຮົາກຽມປັບເງິນເນາະ. ກ່ອນອື່ນກໍຕ້ອງບອກວ່າທຸກໆການເທຣດ ຫຼືວ່າການລົງທຶນມັນມີຄວາມສ່ຽງສູງເນາະ, ບໍ່ແນະນຳ ຫຼືວ່າຊັກຊວນໃຫ້ໃຜມາລົງທຶນແຕ່ຢ່າງໃດເນາະ. ໃຜທີ່ຄິດຈະເຂົ້າມາໃນວົງການນີ້ ນຳແນະນຳວ່າໃຫ້ສຶກສາໃຫ້ດີເນາະ, ຢ່າເຂົ້າມາເພື່ອຫວັງຈະໄດ້ເນາະ, ບາງຄົນຕັ້ງຄວາມຫວັງເນາະ. ອັນນີ້ກໍເປັນສິ່ງສຳຄັນ ແລ້ວກໍຕົ້ນທຶນກໍເປັນສິ່ງສຳຄັນຄືກັນເນາະທຸກຄົນເນາະ. ບາງຄົນແບບເອົາ 1 ຫຼຽນມາແບບມາເທຣດເນາະ ຫວັງວ່າຊິລ່ຳຊິລວຍນຳ ກໍເປັນໄປໄດ້ຍາກເນາະ. ອັນນີ້ກໍຂໍໂທດເນາະ ທີ່ເວົ້າຕາມຄວາມຈິງເນາະທຸກຄົນເນາະ. ນຳບໍລິຫານທຶນກັນເລີຍເນາະທຸກຄົນເນາະ. ໂອເຄ ຮອບນີ້ຂາຍອີກໜຶ່ງຮອບເນາະທຸກຄົນເນາະ. ເຮົາມາເບິ່ງກັນເນາະວ່າຊິມີຜົນກຳໄລບໍ່ເນາະ. ເພາະວ່າສັງເກດເນາະ ຄືນຳຊິບອກຈັ່ງຊີ້ເນາະ. ອັນນີ້ເຮົາຈະທຳເປັນ ອັນນີ້ເປັນລະດັບຕ່ຳສຸດຊະເນາະ. ໃຫ້ແຕ່ລະຄົນເບິ່ງເນາະ. ຖ້າຢູ່ໃນລະດັບນີ້ ຖ້າຢູ່ລະດັບນີ້ຂຶ້ນມານີ້ ຖືວ່າເອົາແຮງຄ່ອຍຫຼາຍເນາະ. ຖ້າວ່າຢູ່ເສັ້ນປະມານເສັ້ນສີອັນນີ້ລົງໄປເນີ້ຍ ເອີ້ນວ່າແຮງຄ່ອນຂ້າງວ່າໜ້ອຍ ວ່າຊັ້ນຊະເນາະທຸກຄົນເນາະ. ສະນັ້ນກໍເລີຍວ່າ ອັນນີ້ເປັນອີກໜຶ່ງຢ່າງເນາະ ທີ່ສຳລັບຫຼາຍຄົນເນາະ ທີ່ວ່າຢາກຈະເຂົ້າມາສຶກສາເນາະ ວ່າລຽນການເທຣດເນາະທຸກຄົນເນາະ. ເຮົາມາເບິ່ງອີກເນາະ ຖ້າວ່າຕົວນີ້ເນາະ ຢູ່ປະມານເສັ້ນຫຼັກນີ້ເນີ້ຍ ນຳຈຶ່ງຊິເຂົ້າອໍເດີເນາະ. ຖ້າວ່າຢູ່ປະມານເນີ້ຍ ເອີ້ນວ່າຕ່ຳນີ້ມີໂອກາດຂາຍໄດ້ແບບນີ້ເນາະ. ຖ້າວ່າຕົວຢ່າງນະ ເອີ້ນວ່ານີ້ ອັນນີ້ຄືແຮງຊື້ເນາະ, ຍິ່ງສູງເທົ່າໃດ ຍິ່ງແຮງຊື້ຍິ່ງຫຼາຍເນາະ. ຖ້າວ່າອັນນີ້ມັນບໍ່ສູງເນາະ ມັນກໍມີໂອກາດທີ່ຈະປ່ຽນເປັນຂາຍວ່າຊັ້ນຊະເນາະ. ເບິ່ງປະມານເສັ້ນສີຟ້າເນີ້ຍເປັນຫຼັກໆເນາະ. ຖ້າຢູ່ເນີ້ຍຕ່ຳກວ່ານີ້ກໍຄືເອີ້ນວ່າບໍ່ແຮງເນາະ ບໍ່ແຮງເນາະ. ຖ້າວ່າຈະໝັ້ນໃຈ ສົມມຸດວ່າແຮງຊື້ຫຼາຍເນາະ ຕ້ອງເບິ່ງຈາກນີ້ເນາະ ຕ້ອງເບິ່ງຈາກຕົວນີ້ເນາະ. ເຮົາຕ້ອງເບິ່ງຈາກຕົວນີ້ເປັນຫຼັກເນາະທຸກຄົນເນາະ. ເຫັນບໍ່ເນາະ ມັນກໍຊິມາປ່ຽນເປັນຂາຍເນາະ. ອັນນີ້ຄືແຮງຊື້ຂອງມັນເນາະ. ຖ້າແຮງຊື້ຕົວນີ້ຂຶ້ນຫຼາຍເນາະ ແທ່ງຕົວນີ້ຈະດັນຂຶ້ນເນາະ ຈະດັນຂຶ້ນເນາະ. ເຮົາມາເບິ່ງກັນເນາະ. ລອງຊິມຂາຍອີກໜຶ່ງຮອບເນາະ. ໂອ້ ທີນີ້ເຮົາກໍມາເບິ່ງກັນເນາະ. ຄືສ່ວນຫຼາຍເນາະ ຖ້າວ່າຈະໝັ້ນໃຈກໍຢູ່ໃນເສັ້ນລະດັບນີ້ຂຶ້ນເນາະ. ສ່ວນແຮງຂາຍເນາະ ສັງເກດເນາະ ອັນນີ້ມັນສູງປຸບເນາະ ອໍເດີຕໍ່ໄປມັນກໍຊິປິດຂາຍເນາະ. ສັງເກດບໍ່ເນາະ. ອັນນີ້ກໍຢູ່ລະດັບທຳມະດາເນາະ ລະດັບທຳມະດາ ກັບລະດັບກາງໆນີ້ ແຕ່ກໍຢູ່ໃນລະດັບທີ່ວ່າເອົາດີວ່າຊັ້ນຊະເນາະ. ຢູ່ລະດັບນີ້ ແຕ່ຖ້າຕ່ຳກວ່ານີ້ລົງມາກໍ ເຫັນບໍ່ ເຫັນບໍ່ເນາະ. ອັນນີ້ແຫຼະເນາະ ເພາະວ່າຕະຫຼາດນະ ມັນປ່ຽນແປງໄດ້ຕະຫຼອດເລີຍເນາະ ວ່າຊັ້ນຊະເນາະ. ສະນັ້ນກໍເລີຍວ່າ ອັນນີ້ເປັນເຫດຜົນໜຶ່ງເນາະ ທີ່ວ່າສຳລັບວ່າເລື່ອງການເທຣດເນາະ ທີ່ນຳອອກໄປຢູ່ສາມອໍເດີເນາະ ກໍວິນ ວິນ ວິນເນາະ. ເນາະ ໂອເຄ ຂາຍເນາະ ແບບນີ້ເນາະ. ແບບນີ້ນີ້ ອ້າວ ເນາະ ກໍບໍ່ເປັນຫຍັງເນາະ ເພາະວ່າຄັນມັນເປັນໂດຈິແບບນີ້ນະ ຄັນມັນເປັນໂດຈິແບບນີ້ເນາະ ໂດຈິແບບນີ້ແລ້ວ ວິສຸດທ້າຍນະ ສ່ວນຫຼາຍມັນຈະປ່ຽນຕະຫຼາດເປັນຂາລົງເນາະ. ໝັ້ນໃຈເລີຍແຫຼະ ໃນອໍເດີແບບນີ້ເນາະ. ຖ້າຢູ່ແບບປຶດແດງແບບນີ້ເນາະ ແລ້ວກໍວິສຸດທ້າຍດິບ ແລ້ວກໍເປັນໂດຈິແບບນີ້ ສ່ວນຫຼາຍມັນຈະເປັນຂາລົງເລີຍເນາະ ເນາະ. ເພາະເມື່ອກີ້ຕົວນີ້ເປັນແທ່ງແດງເນາະ ເມື່ອກີ້ເນາະ ແວັບ ເຫັນບໍ່? ແລ້ວມັນ ອັນນີ້ຈະເປັນອໍເດີທີ່ວ່າໝັ້ນໃຈເລີຍແຫຼະເນາະ. ແບບນີ້ຈະເອີ້ນວ່າອໍເດີທີ່ໝັ້ນໃຈເນາະ ຖ້າວ່າຢູ່ເກີນໂຊນນີ້ຂຶ້ນໄປເນາະ. ສະນັ້ນເນາະ ແທ່ງທຽນ ແທ່ງວອລຸ່ມຕົວນີ້ເນາະ ຕົວຢ່າງເນາະ ອັນນີ້ແທ່ງຊື້ເນາະ ມັນຂຽວແຮງເນາະ ເຫັນບໍ່? ມັນກໍຈະຊື້ ຊື້ຂຶ້ນເນາະ ຕົວນີ້ເອີ້ນວ່າເປັນອໍເດີທີ່ວ່າອັນນັ້ນເນາະ ສົມມຸດແບບນີ້ເນາະ ໂອເຄ ອັນນີ້ເກີນມາດຕະຖານລະ ຊື້ຂຶ້ນໄປຕໍ່ເນາະ ກໍຄືແຮງຊື້ທີ່ມັນຫຼາຍຂຶ້ນນັ້ນເອງເນາະ ແຮງຊື້ທີ່ມັນຫຼາຍຂຶ້ນນັ້ນເອງເນາະ ອັນນີ້ຄືເປັນເຫດຜົນທີ່ວ່າເປັນຫຍັງເຖິງຕ້ອງຊື້ເນາະທຸກຄົນເນາະ. ຖ້າວ່າຢູ່ແບບຫຼັກຕ່ຳໆແບບນີ້ ເອີ້ນວ່າແຮງຊື້ ແຮງຂາຍໜ້ອຍເນາະ ມີໂອກາດທີ່ຈະປ່ຽນເນາະ ສົມມຸດວ່າຖ້າເປັນຂາຍແມ່ນໆ ແບບນີ້ ໂອກາດຈະປ່ຽນໄປຊື້ກະຄ່ອນຂ້າງມັນມີສູງເນາະ ເພາະວ່າມັນດັນ ເອີ້ນວ່າຂາຍໜ້ອຍກະສະແດງວ່າຊື້ຫຼາຍເນາະ ໃຫ້ເຂົ້າໃຈແບບນີ້ເນາະ. ສະເໝີສຳລັບທຸກຄົນເນາະ ກະບໍ່ເປັນຫຍັງເນາະ ສະເໝີກະດີກວ່າເສຍວະນະ. ໂອ້ ວິນເດ້ເນາະ ບໍ່ແມ່ນສະເໝີເດ້ເນາະ ວິນ ວິນເນາະ ແຕ່ວ່າປິດນ້ອຍໆເນາະ ວິນ ວິນ ວິນເນາະ. ພໍດຳຊື້ເດ້ເນາະ ແມ່ນແຫຼະ ແມ່ນແຫຼະ ຢ່າລືມຕົວເອງເຂົ້າອໍເດີເນາະ. ອັນນີ້ຢູ່ກາງໆເນາະ ຢູ່ກາງໆນີ້ເຮົາບໍ່ໄປເລີຍກໍໄດ້ເນາະ. ເນຍ ໂອ້ຍເນາະ ພໍດີເຂົ້າອໍເດີແລ້ວມັນຕວດຂຶ້ນເນາະ. ຖ້າຢູ່ລະຫວ່າງນີ້ ບໍ່ເຂົ້າອໍເດີກໍໄດ້ເນາະ ຢູ່ລະຫວ່າງນີ້ ປະມານນີ້. ສັງເກດເນາະ ໃນອໍເດີທີ່ເຂົ້າເມື່ອກີ້ນະເນາະ ໃນອໍເດີທີ່ເຂົ້າເມື່ອກີ້ນະເນາະ ແຮງຊື້ນີ້ຄ່ອນຂ້າງວ່ານັ້ນລະໄດ໋ເນາະ ແຮງຊື້ຄ່ອນຂ້າງວ່າອັນນັ້ນລະໄດ໋ເນາະ ແຮງຊື້ຄ່ອນຂ້າງວ່າຈຳນີ້ນະ ມີໂອກາດທີ່ຈະດັນຂຶ້ນຂຽວໄດ້ເນາະ ບໍ່ຂຶ້ນເນາະ. ກໍບໍ່ເປັນຫຍັງເນາະທຸກຄົນເນາະ ເຮົາມາເບິ່ງອໍເດີນີ້ກັນເນາະ ເຮົາມາເບິ່ງອໍເດີນີ້ກັນເນາະ. ຖ້າວ່າເນາະ ຖ້າວ່າແທ່ງຊື້ນີ້ນະ ຢູ່ປະມານເນີ້ຍ ຢູ່ປະມານບໍ່ລ້ຳເສັ້ນສີຟ້ານີ້ເນາະ ຫຼືວ່າຂາຍແບບຂາຍບໍ່ແຮງນະ ນຳຈະກົດເຂົ້າອໍເດີຊື້ເນາະ. ໂອເຄ ຊື້ ເຂົ້າເສີຍ ເຂົ້າເນາະ ເພາະຫຍັງເນາະ ເອີ້ນວ່າແບບນີ້ແຮງຂາຍບໍ່ຫຼາຍເນາະທຸກຄົນເນາະ ແຮງຂາຍບໍ່ຫຼາຍເນາະ ແຮງຂາຍບໍ່ຫຼາຍ ສັງເກດເນາະ ແຮງຂາຍຢູ່ລະດັບຕ່ຳແຮງເນາະ ນຳກໍເລີຍເຂົ້າອໍເດີຊື້ເນາະ. ອັນນີ້ຕົວຢ່າງເບິ່ງເດີເນາະ ແຮງຂາຍນີ້ບໍ່ແຮງເນາະ ແຮງຂາຍນີ້ຫຼັກນີ້ບໍ່ສູງເນາະ ກໍຄືເອີ້ນວ່າແຮງຂາຍບໍ່ແຮງເນາະ. ໃນເມື່ອຂາຍບໍ່ແຮງ ຄົນກໍຕ້ອງດັນຊື້ແມ່ນບໍ່ເນາະ ຄົນຕ້ອງດັນຊື້ ສະແດງວ່າສວຍ ເຫັນບໍ່ເນາະ ສັງເກດເຫັນບໍ່? ທີນີ້ແຮງຂາຍມັນສູງບາດນີ້ເນາະ ອໍເດີແບບນີ້ແຮງຂາຍມັນສູງ ຕົວຢ່າງມັນດັນສູງເນາະ. ເຮົາກໍຈະມາເບິ່ງລະວ່າ ໂອ້ ຖ້າແຮງຂາຍດັນສູງນີ້ ແຮງຊື້ບໍ່ມີເນາະ ເຮົາກໍຕ້ອງຂາຍແບບນີ້ເນາະ. ຂາຍເນາະ ອໍເດີນີ້ ເພາະວ່າແຮງຂາຍຄ່ອນຂ້າງແຮງເນາະ ແຮງຂາຍຄ່ອນຂ້າງແຮງເນາະ ແຮງຂາຍຄ່ອນຂ້າງແຮງເນາະ ຫຼັກສູງແບບລິບຫຼິ້ວຂະໜາດນີ້ເນາະ ເນາະ ສັງເກດເນາະ ຊິລເວີນີ້ທີ່ຈິງຊິລເວີຄ່ອນຂ້າງເທຣດງ່າຍເດ້ເນາະ ຊິລເວີຄ່ອນຂ້າງເທຣດງ່າຍເດ້ ສວຍ ແລ້ວກໍມີທີມງານເທຣດ ມີກຳໄລກໍຄ່ອນຂ້າງວ່າຫຼາຍເນາະ ຄົນເນາະ. ເນາະ ຕົວຢ່າງເນາະ ຖ້າແບບນີ້ເນາະ ແຮງຊື້ຄ່ອນຂ້າງວ່ານ້ອຍເນາະ ຖ້າຈະເຂົ້າອໍເດີຂາຍເນາະ ຖ້າຢູ່ລະຫວ່າງກາງນີ້ກໍບໍ່ຄ່ອຍແນະນຳເນາະ. ແນວນີ້ແຮງຊື້ນ້ອຍເນາະ ເຂົ້າຂາຍ ຊິມຂາຍເບິ່ງເນາະ ມັນກໍບໍ່ໄດ້ວິນທຸກອໍເດີເດີເນາະທຸກຄົນ ມັນກໍມີເສຍແຫຼະເນາະ ມັນກໍມີເສຍຢູ່ເນາະ. ດຽວເຮົາມາລໍເບິ່ງເນາະ ເຮົາມາລໍເບິ່ງກັນເນາະ ເຮົາມາລໍເບິ່ງກັນ ເພາະວ່າແບບນີ້ເນາະ ແຮງຊື້ມັນຈະນ້ອຍເນາະ ເບິ່ງວ່າມັນຊິລົງຂາຍບໍ່ເນາະ. ເສຍສຳລັບເນາະ ອັນນີ້ເປັນການເທຣດຂອງດຳເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດໄມ້ຕິດເນາະ ແລ້ວກະເສຍໄປໄມ້ໜຶ່ງເນາະ ແຕ່ວ່າມັນມີຂ້າມເດ້ເນາະ ມັນມີຂ້າມເດ້ ນີ້ 53 ໄປ 55 ເນາະ ໂອເຄເນາະ ເນາະ ຄລິບນີ້ກະຊິເອົາປະມານນີ້ເນາະທຸກຄົນເນາະ ຢ່າລືມເນາະ ທຸກໆການເທຣດ ຫຼືວ່າການລົງທຶນມັນມີຄວາມສ່ຽງສູງເນາະທຸກຄົນເນາະ ບໍ່ແນະນຳ ຫຼືວ່າຊັກຊວນໃຫ້ໃຜມາລົງທຶນເດີເນາະ ຫຼຽນທີ່ນຳເທຣດນີ້ເປັນຊິລເວີເນາະ ກໍຄືເປັນເງິນເດີເນາະ ຄລິບນີ້ວ່າກັນເນາະ ເທົ່ານີ້ເນາະ ໃຜທີ່ຍັງບໍ່ໄດ້ກົດຕິດຕາມຊ່ອງ DK ນຳໜຶ່ງເນາະ ຢ່າລືມເນາະ ເຊີນຊວນໃຫ້ຕິດຕາມຊ່ອງ DK ນຳໜຶ່ງເນາະ ເພື່ອບໍ່ພາດເນື້ອຫາຂ່າວສານໃໝ່ໆ ທີ່ມີລົງໃຫ້ທຸກມື້ເດີເນາະ ສຳລັບຄລິບນີ້ພໍກັນໄວ້ເທົ່ານີ້ເນາະ ແລ້ວພົບກັນໃນ EP ຕໍ່ໄປເດີເນາະ ບາຍບາຍ.